ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແມ່ນກຳລັງວິຊາສະເພາະໜຶ່ງໃນກຳລັງປ້ອງກັນຄວາມສະຫງົບປະຊາຊົນ, ແມ່ນກຳລັງທີ່ເຮັດໜ້າທີ່ວຽກງານການເມືອງແນວຄິດ, ການຈັດຕັ້ງນະໂຍບາຍ, ການກໍ່ສ້າງ, ການກວດກາ, ການປ້ອງກັນກຳລັງ ແລະ ຂະບວນການກິລາສິລະປະ, ສື່ມວນຊົນ, ວຽກງານອົງການຈັດຕັ້ງມະຫາຊົນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າກຳນົດຍຸດທະສາດ, ແຜນນະໂຍບາຍຂອງພັກ, ປັບປຸງ ແລະ ພັດທະນາກຳລັງ, ນຳສະເໜີວິທີການຈັດຕັ້ງປະຕິບັດວຽກງານພັກ ແລະ ວຽກງານການເມືອງຂອງກຳລັງປ້ອງກັນຄວາມສະຫງົບ ໃຫ້ຄະນະເລຂາທິການສູນກາງພັກ, ຄະນະພັກກະຊວງ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພິຈາລະນາຢ່າງມີປະສິດທິຜົນ. ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແມ່ນຄວາມຮຽກຮ້ອງຕ້ອງການພາວະວິໄສຂອງໜ້າທີ່ການເມືອງແຕ່ລະໄລຍະຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ນັບແຕ່ໄດ້ຮັບການສ້າງຕັ້ງຂຶ້ນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ຮັບພາລະໜ້າທີ່ອັນມີກຽດ ແລະ ເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນຢ່າງຕໍ່ເນື່ອງ ແລະ ປະເຊີນກັບສິ່ງທ້າທາຍທົດສອບນານາປະການ. ຜ່ານການຝຶກຝົນທົດສອບໃນແປວໄຟແຫ່ງການຕໍ່ສູ້ປະຕິວັດໃນເງື່ອນໄຂທີ່ຫຍຸ້ງຍາກ, ລຳບາກກັນດານນັ້ນ, ກຳລັງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຄຽງບ່າຄຽງໄຫຼ່ກັບທຸກເຫຼົ່າຮົບວິຊາສະເພາະ, ຍາດໄດ້ໄຊຊະນະອັນໃຫຍ່ຫຼວງນີ້ໄປສູ່ໄຊຊະນະໃໝ່ໃຫຍ່ຫຼວງກວ່າເກົ່າ ແລະ ໄດ້ສ້າງວີລະກຳອັນລ້ຳເລີດ ຈາລຶກໄວ້ໃນປຶ້ມປະຫວັດສາດຂອງຊາດ ຂອງກຳລັງປ້ອງກັນຄວາມສະຫງົບພວກເຮົາ, ເຊິ່ງໄດ້ກຳນົດເອົາວັນທີ 3 ພຶດສະພາ ປີ 1965 ເປັນວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ໄດ້ຮັບຮອງຈາກກະຊວງປ້ອງກັນຄວາມສະຫງົບ ຕາມຂໍ້ຕົກລົງສະບັບເລກທີ 1111/ປກສ ລົງວັນທີ 3 ກໍລະກົດ ປີ 2018. ຊົມເຊີຍວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ຢ່າງສຸດໃຈ.